ເກີດບັນຫາພີ່ນ້ອງ ໃນລະຫວ່າງເຈາະນ້ຳບາດານ ນ້ອງລິນດາ ນ້ອງກັນຍາເພິ່ນເນາະພີ່ນ້ອງ ນ້ຳຂາດພີ່ນ້ອງ ໄດມາບໍ່ແຮງເນາະ ນ້ຳເບິດໃນໄດອ້າຍເພິ່ນນັ້ນແຫຼະເນາະ ນ້ຳເບິດ ກໍເລີຍແບບວ່າໄດ້ຢຸດພີ່ນ້ອງເອີຍ ຢຸດເປັນຊົ່ວໂມງພີ່ນ້ອງເນາະ ໂຕ ຖືວ່າຢຸດກະດົນເຕີບ ຖ້ານ້ຳມາເນາະ ແລ້ວກະມັນຂາດ ມັນບໍ່ພໍ ກະກະເທີນພີ່ນ້ອງເນາະ ເພິ່ນກະເຈາະໄດ້ຢູ່ປະມານ 10 ປາຍແມັດແລ້ວ 14 ແມັດ ໃນລະຫວ່າງໃນການເຈາະນີ້ກະ ເພິ່ນວ່າ 28 ແມັດເນາະ ແລ້ວກະຕອນນີ້ຫາກະໄດ້ເຄິ່ງໜຶ່ງເນາະ ວ່າຊິຈ້າງອັນຫາຄົນອັນເພິ່ນມາຕັກນ້ຳໃຫ້ ຈ້າງລົດໄຖເພິ່ນກະກະເທີນພີ່ນ້ອງເນາະ ຈັກຊິວ່າຈັ່ງໃດ ມັນມາຮອດຂັ້ນນີ້ແລ້ວພີ່ນ້ອງ ກະເທີນ ຈຳເປັນຕ້ອງໄດ້ລໍຖ້າເນາະພີ່ນ້ອງເນາະ ໂອເຄເນາະພີ່ນ້ອງ ດຽວໄປຟັງເລື່ອງລາວຈາກຊ່າງເພິ່ນເລີຍເນາະ ວ່າເພິ່ນຊິແລ້ວບໍ່ມື້ນີ້ ຫຼືວ່າຈັ່ງໃດ ໂອເຄ ໄປຟັງເລື່ອງລາວກັນເລີຍ. ເອົາເນາະພີ່ນ້ອງ ຕອນນີ້ກໍມາອັບເດດພີ່ນ້ອງເອີຍ ບ່ອນຖັງນ້ຳບາດານນ້ອງລິນດາ ນ້ອງກັນຍາເນາະ ຄືເກົ່າຄືເດີມພີ່ນ້ອງເອີຍ ກໍມາເບິ່ງວ່າເພິ່ນໄດ້ຈັກແມັດຈັກເບີແລ້ວພີ່ນ້ອງເອີຍເນາະ ໂອ້ ຕອນນີ້ນ້ອງລິນດາເພິ່ນ ສະບາຍດີນ້ອງລິນດາ ສະບາຍດີ ໂອ້ ເພິ່ນມາບໍລິການຫົດ ຖອກນ້ຳພີ່ນ້ອງເນາະ ເປັນຈັ່ງໃດ ນ້ຳພໍຢູ່ບໍ່? ຮະ? ໂດຍ ເຈົ້າ ສະບາຍດີ ນ້ຳແຕ່ທີ່ເຈາະລົງບໍ່? ແມ່ນ ນ້ຳທີ່ວ່າໃສ່ນີ້ບໍ່? ໂດຍ ນ້ຳ ບໍ່ນີ້ ໂດຍ ແຕ່ບໍ່ຢາກພຽງ ບໍ່ຢາກທັນນະ ບໍ່ຢາກທັນບໍ່? ໂດຍ ແຕ່ວ່າຖາມເພິ່ນຜູ້ວິຊາການນັ້ນແຫຼະ ນ້ຳອັນນີ້ ອັນໃນໄດມັນຕື້ນເນາະ ນ້ຳເພິ່ນ ໄດມັນເບິດກ່ອນ ບໍ່ແຮງ ໄດບໍ່ແຮງ ໂດຍ ໂອ້ ຂາດຊ່ວງເນາະ ໂດຍ ຂາດຊ່ວງໄປໜ້ອຍ ໂອ້ ເຮັດຈັ່ງໃດ ເມື່ອກີ້ນີ້ເບິດບໍ່? ນ້ຳເບິດບໍ່ກິນ? ບໍ່ເບິດຢູ່ ແຕ່ວ່າ ໂດຍ ແຕ່ວ່າມັນແບບວ່າ ແບບມັນເປັນແບບມັນບໍ່ແຮງ ມັນບໍ່ແຮງ ນ້ຳຂາດຊ່ວງ ປົກກະຕິມັນວ່ານ້ຳມັນອາດຈະຊັດແຮງກວ່ານີ້ ເມື່ອກີ້ນີ້ຢຸດບໍ່ ຫຼືບໍ່ໄດ້ຢຸດກີ້ນີ້? ຢຸດບໍ່? ອໍ ນ້ຳບໍ່ພໍແລ້ວຢຸດ ອໍ ຢຸດຈັກຊົ່ວໂມງ? ຊົ່ວໂມງ ອໍ ຢຸດເປັນຊົ່ວໂມງພຸ້ນບໍ່? ຖ້ານ້ຳໄດນີ້ມາ ແຕ່ວ່ານ້ຳໄດຫາເບິດກ່ອນເນາະ ໂອ້ ມັນລົງຮູໃຫຍ່ ມັນລົງຮູໃຫຍ່ແລ້ວ ກໍເລີຍໄດ້ຢຸດກ່ອນ ຖ້ານ້ຳບາດານຂຶ້ນມາ ແຕ່ວ່າບໍ່ມີລົດໄຖລົງມາແກ່ນ້ຳໃນໜອງເນາະ ຈະຊິວ່າຈັ່ງໃດ ຊິພາກັນແບກກໍອັນບໍ່ໄດ້ແລ້ວ ມັນໄກເນາະ ຊິພາກັນຫາບກໍຫາບບໍ່ໄດ້ເນາະ ມັນຫຼາຍ ມັນໜັກເກີນ ຈຳເປັນຕ້ອງໄດ້ຢຸດກ່ອນເນາະ ຖ້າຢຸດນີ້ບໍ່ມີບັນຫາບໍ່? ບໍ່ມີບັນຫາ ແຕ່ວ່າມັນຊັກຊ້າເສຍເວລາໜ້ອຍໜຶ່ງເນາະ ໂອເຄ ບໍ່ເປັນຫຍັງ ແລ້ວສ່ຳໃດກໍເອົາສ່ຳນັ້ນແຫຼະ ຕາມນ້ຳ ນ້ຳສ່ຳໃດກໍເອົາສ່ຳນັ້ນແຫຼະ ຕອນນີ້ໄດ້ຈັກແມັດແລ້ວ? ຕອນນີ້ໄດ້ຈັກແມັດແລ້ວ? 19 ແມັດບໍ່? 14 ແມັດ ອໍ ຊິເອົາຈັກແມັດນີ້? ເອົາ 28 ເອົາ 28 ແມັດ ໂອເຄ ຕອນນີ້ຍັງ 28 ແມັດ ໂອເຄ ໂອເຄ ມັນຂຶ້ນນ້ຳແລ້ວວ່າ ອາດຈະໃສ່ນ້ຳນີ້ຊິບໍ່ທັນ ມັນເປືອງເນາະ ໃສ່ນ້ຳນີ້ເປືອງຂະໜາດເນາະ ຈຳເປັນໄດ້ຢຸດຕະຫຼອດ ບໍ່ເປັນຫຍັງ ຕັ້ງພັກຜ່ອນນຳ ແຕ່ກໍຢາກໃຫ້ມັນແລ້ວໄວ ແຕ່ກໍມັນຈຳເປັນພີ່ນ້ອງ ຖ້າໄດ້ຖ້ານ້ຳ ປະມານນີ້ພີ່ນ້ອງເນາະ ຈຳເປັນຕ້ອງໄດ້ຖ້ານ້ຳ 19 ແມັດແລ້ວລາວວ່າ 28 ແມັດ ນີ້ 9 ແມັດ. ຄັນແຕ່ຝົນບໍ່ຕົກເນາະ ຖ້າຝົນຕົກນີ້ຈະຢຸດບໍ່ ຫຼືທັງເລີຍ? ທັງເລີຍບໍ່? ຝົນຕົກກໍໄດ້ ພໍດີເຢັນເນາະ ພໍດີເຢັນເນາະ. ຝົນຕົກກັບແດດ ໂຕໃດດີ? ຝົນນັ້ນແຫຼະດີ. ຝົນດີບໍ່? ສະແດງວ່າຝົນມັນເຢັນເນາະ. ຝົນກັບແດດ ລາວວ່າເອົາຝົນ ລາວວ່າ. ມັນດີໄປຢ່າງໜຶ່ງ ເພາະມັນມີນ້ຳໃນນີ້ເນາະ ນ້ຳມັນໄຫຼລົງມານີ້ເນາະ. ຍິ່ງດີ ຝົນຕົກແຮງດີພີ່ນ້ອງ ວ່ານ້ຳມັນໄຫຼລົງມານີ້ ມັນຈະບໍ່ເປືອງນ້ຳ ເປັ່ງເອົານ້ຳຫ້ວຍນ້ຳຮ່ອງມາເລີຍ. ນ້ຳຄ່ອຍລົງ ຄ່ອຍເນາະ ຄ່ອຍລົງ ຄ່ອຍລົງ ເພາະວ່ານ້ຳໄດນະ ມັນບໍ່ຫຼາຍພີ່ນ້ອງ. ນ້ຳໃນປຸຍກໍຊິເບິດແລ້ວ ເບິດແລ້ວ. ເສຍດາຍເນາະພີ່ນ້ອງ ເມື່ອກີ້ນີ້ຢຸດພັກໄປຊົ່ວໂມງໜຶ່ງ ບໍ່ເປັນຫຍັງພີ່ນ້ອງເນາະ. ກະນີ້ແຫຼະ ເບິ່ງກັນໄປເລື້ອຍໆ ຍາວໆ ພີ່ນ້ອງເນາະ ເພາະວ່າມັນຈຳເປັນເນາະ ຕ້ອງໄດ້ຖ້າພີ່ນ້ອງເອີຍ. ຕອນແລງນີ້ອາດຊິແລ້ວເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ. ຂາດນ້ຳ ນ້ຳຄ່ອຍໂພດ ນ້ຳໄດຄ່ອຍ ມັນລົງເລິກ ແລ້ວກໍຈຳເປັນຕ້ອງໄດ້ໃຊ້ນ້ຳຫຼາຍພີ່ນ້ອງເນາະ. ມັນລົງເລິກເດ້ ເລິກລົງ ເລິກລົງ ນ້ຳກໍຕ້ອງ ບາງທີນ້ຳມັນກໍຊຶມຊັບໄປນຳກໍມີເນາະ. ດິນມັນດູດ ດິນມັນດູດນ້ຳໄປນຳ ປະມານນີ້ພີ່ນ້ອງເອີຍ. ມັນກໍຊຶມໄປ ຖ້າຍາມແລ້ງນີ້ແຮງເປືອງພີ່ນ້ອງນ້ຳ ເພາະວ່າດິນມັນແຫ້ງເດ້ ໜ້າດິນມັນແຫ້ງ ມັນກໍຊຶມໄປເລື້ອຍໆ. ຖ້າວ່າທາງຍາມຝົນນີ້ຊິບໍ່ເປືອງປານໃດນ້ຳເນາະ ເພາະວ່າມັນອີ່ມນ້ຳໃນໜ້າຝົນຕົກພີ່ນ້ອງເອີຍ ປະມານນີ້ແຫຼະເນາະ. ຍິ່ງເລິກລົງ ເລິກລົງ ຍິ່ງເປືອງນ້ຳພີ່ນ້ອງ ນ້ຳມັນກືນລົງ ກືນລົງ. ກະວ່າຊິແລ້ວບໍ່ມື້ນີ້ພໍ່? ແລ້ວແຫຼະເນາະ. ຖ້າວ່ານ້ຳມັນບໍ່ຂາດແຮງ. ມື້ນີ້ໄປເຈາະເຮືອນແມ່ຄຳຕາບໍ່? ອໍ ມື້ນີ້ຊິໄປເຈາະເຮືອນເພິ່ນ. ຕອນນີ້ກໍເປັນເວລາຢູ່ 2 ໂມງຍັງ 2 ນາທີ 2 ໂມງ. ມັນກະເທີນເນາະ ວ່າຊິຈ້າງຄົນມາກະຈັກຊິຈ້າງໃຜມາແກ່ນ້ຳ ກະເທີນແຫຼະ. ຈຳເປັນຕ້ອງໄດ້ຖ້ານຳພີ່ນ້ອງເອີຍ. ລົດໄຖກໍບໍ່ມີ ຈັກຊິເອົາລົດໄຖຢູ່ໃສ ບໍ່ມີລົດໄຖ. 14 ແມັດກະເຄິ່ງເນາະ ຫາກະເຄິ່ງໜຶ່ງ ຍັງອີກເຄິ່ງໜຶ່ງປະມານນີ້. ນີ້ກໍຊິເບິດແລ້ວ ນ້ຳກໍໄດ້ ເຫຼືອໜ້ອຍດຽວເດີ. ນ້ຳຕົວນີ້ມາແຕ່ໃສລູກ? ນ້ຳອັນນີ້ ເປັ່ງເອົາ ເປັ່ງເອົາບໍ່? ຊິເບິດແລ້ວ ເປືອງເດ້ພີ່ນ້ອງເອີຍ. ຝົນຫຍິບແລ້ວ ຄືຫຍິບລົງໜ້ອຍໜຶ່ງ ພໍດີເຢັນ ໃຫ້ມັນເຢັນແດ່ເນາະ ມີແຮງ ມີແຮງອັນນັ້ນເຮັດວຽກ. ມາເບິ່ງຕອນນີ້ເກືອໝູກ່ອນພີ່ນ້ອງ. ໂທ້ ສະບາຍດີ. ສະບາຍດີ. ນ້ອງປຸ້ຍແມ່ນບໍ່? ເກືອໝູ. ໝູມີໂຕດຽວນີ້. ເອົາມາແຕ່ໃສໝູນີ້? ເຂົາໃຫ້. ເຂົາເຈົ້າໃຫ້. ໂອ້ ໝູນ້ອຍພີ່ນ້ອງ. ເອົາມາໄດ້ຈັກມື້ຈັກເດືອນແລ້ວນີ້? ບໍ່ຮູ້. ປະມານຊື່ໆ. ດົນແລ້ວບໍ່ ຫຼືຫາກະມາ? ຢູ່ກັບໃຜມື້ນີ້? ຢູ່ກັບແມ່. ຢູ່ເທິງເນາະ. ຮັງໄກ່ເພິ່ນ ບໍ່ມີໄຮບໍ່? ມີ. ໂອ້ ເປັດຫຼືໄກ່ນີ້ຄືໄຂ່ຂາວແນວນີ້ ອັນນີ້ ໄກ່ບໍ່? ໂດຍ. ປາດໂທ້ ສອງ ສີ່ ຫົກ ແປດ 10 10 ໜ່ວຍ 10 ໜ່ວຍ ຫາກະໄຂ່ໃໝ່ເດ້ໂຕນີ້ເນາະ. ນີ້ໆໆ ໂອ້ ໂຕຄັກອີ່ຫຼີພີ່ນ້ອງເອີຍ ຂາວປະລານເລີຍ. ມີຈັກແມ່ໄຂ່ນີ້ ຮະ? ສາມ. ສາມແມ່. ໃນໃສໄຂ່ ໃສແນ່ນີ້? ມັນດຽວໄດ້. ບໍ່ ມັນໄຂ່ບ່ອນໃດອີກ? ໂອ້ ເອົາອັນນີ້ເຮັດຮັງນີ້ເນາະ. ໂອ້ ຄັກເດ້ພີ່ນ້ອງ. ເອົາໄມ້ໄຜ່ບ້ານບໍ່ ຫຼືໄມ້ສ່ອງໄຟ ເພິ່ນຈັກ ຈັກ ຈັກ ແລ້ວກໍສານ ມັນຂຶ້ນມາໄຂ່ເສີຍ. ຝັງແໜ້ນໆເດ້ ຝັງບໍ່ແໜ້ນນີ້ ມັນຄວາຍມັນກໍບໍ່ຢາກຢູ່ຄືກັນເດ້ ໄກ່ກໍໄດ້. ໂອ້ ມັນເຄີຍໄຂ່ແບບຊີ້ ໄກ່ກໍໄດ້. ເອົ້າ ຝົນບໍ່ຕົກຫ້າມຫົວມັນບໍ່? ບໍ່. ຮະ? ບໍ່. ບັດຝົນຕົກເຮັດຈັ່ງໃດ? ໂອ້ ຢູ່ໂລ່ງແຈ້ງເລີຍ. ໂຕ ບໍ່ມີຫຍັງມຸງໃຫ້ມັນເລີຍ. ເອົາຄັນຈ້ອງ. ເອົາຄັນຈ້ອງ. ໂອ້ ສົມມຸດວ່າແມ່ມັນໄຂ່ກໍເອົາຄັນຈ້ອງມາປົກຫົວມັນ. ໂດຍ. ອັນນີ້ບໍ່? ນີ້ເດ້ຄັນຈ້ອງ. ປາ ອັນໄກ່ທັນສະໄໝເນາະ ຄູ່ມື້ນີ້ກັ້ງຄັນຈ້ອງກໍເປັນແລ້ວ. ໂດຍ. ກັ້ງຄັນຈ້ອງ ໝູກິນຮຳພີ່ນ້ອງ. ນີ້ ໂຕແມ່ຫຼືໂຕຜູ້ອັນນີ້? ບໍ່ຮູ້. ບໍ່ຮູ້ກັນ. ໂດຍ. ແລ້ວ ໂອ້ ສະບາຍດີນ້ອງໄກ່ທອງ. ນ້ອງໄກ່ເງິນໄປໃສ? ໄກ່ເງິນ ໄກ່ເງິນໄປກ່ຽວເຂົ້າ. ໂດຍ. ແລ້ວໄປກັບພໍ່. ໂດຍ. ໂອ້ ນ້ອຍໆກໍໄປນຳເນາະ ເພິ່ນຄາຕິດພໍ່ແລ້ວເບິ່ງ. ມີໂຕດຽວ ມັນກິນເຂົ້າບໍ່ແຊບເລີຍ. ກໍມີສອງໂຕນະ ມັນຍາດກັນກິນເດ້ ກິນແຈັບ ແຈັບ ແຈັບ ແຈັບ. ກໍມີສອງໂຕນະ ໂກ້ຍ ມັນຍາດກັນກິນ ຄື ກິນແຈັບ ແຈັບ ແຈັບ ແຈັບ. ປຸ້ຍເດ້. ເກືອມື້ລະຈັກເທື່ອນີ້ ຮະ? ສາມເທື່ອ. ມື້ລະສາມຄາບ. ໂອ້ ກິນສ່ຳຄົນເລີຍເນາະນີ້. ຄົນກໍສາມຄາບ. ປາ ເຊືອກຮັດອັນນັ້ນມັນເນາະ ມັນໄປຈົນກິ້ວເລີຍ ເຈັບເລີຍ. ມັນນະ ມັນເຫັນບໍ່ ອັນນີ້ທາງຫຼັງນະ. ມັນເລີ່ມຕຸ້ຍຂຶ້ນແລ້ວກໍຍານນຳ ມັນເລີ່ມກິນຫຼາຍ ມັນອ້ວນຂຶ້ນແລ້ວກໍຍານນຳ ມັນເຄັ່ງນີ້ ເຊືອກຮັດຄໍຕາຍ ບໍ່ເມືອຮອດບໍ່ໄດ້ເລີຍນີ້. ຄືແດງນະນີ້ ໝູຫຍັງອັນນີ້ ໝູລາດບໍ່? ບໍ່ຄືກັນ. ສ່ຳໜູພີ່ນ້ອງເນາະ ໜູພຸກ ໜູພຸກນ້ອຍ ມີໂຕດຽວເນາະ ກໍມີສອງໂຕ ຍັງໃຄແນ່ມັນຍາດກັນກິນ. ເລີ່ມຕົ້ນ ສະຂີ້ດິນອອກບາດພີ່ນ້ອງເນາະ ສະຂີ້ຕົມຂີ້ດິນອອກ. ເອົາລົງເລີຍເນາະ. ຍັງຢູ່ ກິນຫຼາຍອີ່ນາງເນາະ. ຕັກຂຶ້ນມານຳໜ້ອຍໜຶ່ງ. ໂອເຄເນາະພີ່ນ້ອງ ກະຕອນນີ້ກະແກ້ໄຂ ແກ້ໄຂກະຄືໄດ້ລໍຖ້າເນາະ ບໍ່ຮູ້ວ່າຊິຄ່ຳຊິມືດສ່ຳໃດແລ້ວ ເພາະວ່ານ້ຳໃດທາງອ້າຍເຈົ້າຂອງດິນຂາຍໃຫ້ທາງນ້ອງກັນຍາເພິ່ນນັ້ນແຫຼະ ມັນບໍ່ທ່ວງບໍ່ທັນພີ່ນ້ອງເອີຍເນາະ. ກໍຖືວ່າແກ້ໄຂກັນໄປ ຮອດບ້ານຢຸດກະເຊົານຳພີ່ນ້ອງເນາະ ຈຳເປັນຕ້ອງໄດ້ຖ້ານ້ຳປະມານນີ້. ກະແລ້ວຄ່ຳກະບໍ່ເປັນຫຍັງເນາະພີ່ນ້ອງເນາະ. ກະມື້ອື່ນກະໄປເຈາະນ້ຳໃຫ້ທາງນ້ອງແນນນາເພິ່ນ ແມ່ຄຳຕາເພິ່ນນັ້ນແຫຼະ. ຕິດຕາມກັນໄປເລື້ອຍໆ ເຫດການຊິເປັນຈັ່ງໃດເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.